ວັນທີ 2 ຕຸລາ 2025 ຫ້ອງການກະຊວງການເງິນເປີດຝຶກອົບຮົມວຽກງານການສ້າງແຜນງົບປະມານ, ຂັ້ນຕອນການປະກອບເອກະສານວຽກງານຄັງເງິນແຫ່ງລັດ, ວຽກງານປະເມີນຜົນ ແລະ ຈັດຊື້ຈັດຈ້າງ ໃຫ້ແກ່ພະນັກງານຂະແໜງການເງິນ, ໂດຍການເປັນປະທານຂອງທ່ານ ສົມຈິດ ຄຳມຸງຄຸນ ຫົວໜ້າຫ້ອງການກະຊວງການເງິນ, ມີຄະນະພະແນກ, ວິຊາການຈາກບັນດາກົມ, ພ້ອມດ້ວຍນັກວິທະຍາກອນ ແລະ ນັກສຳມະນາກອນ ທີ່ຕາງໜ້າຈາກບັນດາກົມເຂົ້າຮ່ວມ. ການຝຶກອົບຮົມໃນຄັ້ງນີ້ເພື່ອຮັບປະກັນການສ້າງພື້ນຖານການເງິນແຫ່ງລັດໃຫ້ເຂັ້ມແຂງ, ຍືນຍົງ ແລະ ຮັກສາສະຖຽນລະພາບທາງດ້ານເສດຖະກິດມະຫາພາກ, ປະກອບສ່ວນເຂົ້າໃນການຈັດຕັ້ງປະຕິບັດວິໄສທັດ, ຍຸດທະສາດພັດທະນາຂະແໜງການເງິນແຫ່ງລັດ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ, ຫຼຸດຜ່ອນບາງບັນຫາການສະເໜີຂໍງົບປະມານທີ່ສູງເກີນຄວາມສາມາດສະໜອງໄດ້ ໂດຍບໍ່ມີຕົວຊີ້ວັດ, ແຜນວຽກ, ແຜນງານ, ຍົກສູງຄວາມຮັບຜິດຊອບຂອງຫົວໜ່ວຍງົບປະມານແຫ່ງລັດທຸກຂັ້ນ ໃນການຈັດສັນແຜນງົບປະມານທີ່ຕົນໄດ້ຮັບເຂົ້າໃນວຽກບຸລິມະສິດຂອງຂະແໜງການຕົນໃຫ້ຖືກຕ້ອງ, ຊັດເຈນ, ສອດຄ່ອງກັບຫຼັກການປະຢັດ ແລະ ຕ້ານການຟຸມເຟືອຍ, ການສະເໜີແຜນງົບປະມານແຫ່ງລັດປະຈຳປີຕໍ່ລັດຖະບານ ແລະ ສະພາແຫ່ງຊາດ ເປັນແຜນລະອຽດທັນເວລາ. ໂອກາດນີ້ ທ່ານ ສົມຈິດ ຄຳມຸງຄຸນ ໄດ້ມີຄຳເຫັນໂອ້ລົມວ່າ ການຝຶກອົບຮົມໃນຄັ້ງນີ້ເປັນຂະບວນການໜຶ່ງໃນກິດຈະກຳຕ່າງໆປິ່ນອ້ອມ, ໂດຍສະເພາະການຝຶກອົບຮົມວຽກງານວິຊາສະເພາະຄັ້ງນີ້ ເພື່ອເປີດຂະບວນການຄຳນັບຮັບຕ້ອນສອງວັນສຳຄັນຂອງຂະແໜງການເງິນ ແລະ ສາມວັນປະຫວັດສາດຂອງພາກຂອງຊາດ. ການຝຶກອົບຮົມຄັ້ງນີ້ປະກອບມີສາມຫົວຂໍ້ສຳຄັນ ເປັນຕົ້ນແມ່ນວຽກງານທີ່ຕິດພັນກັບການສ້າງແຜນງົບປະມານແຫ່ງລັດ, ການປະກອບເອກະສານທີ່ຕິດພັນກັບວຽກງານການເບີກຖອນ, ເບີກຈ່າຍຄັງເງິນແຫ່ງຊາດ ແລະ ການຈັດຊື້ຈັດຈ້າງ. ພ້ອມນີ້ທ່ານຍັງຮຽກຮ້ອງໃຫ້ນັກວິທະຍາກອນລົງເລິກຕື່ມ ເປັນຕົ້ນ ດ້ານນິຕິກຳທີ່ພົວພັນກັນ, ນິຕິກຳທີ່ຄຸ້ມຄອງການຈັດຕັ້ງປະຕິບັດແຕ່ລະໜ້າວຽກຂອງງົບປະມານ, ວຽກຄັງເງິນ, ວຽກກວດກາກວດຈ່າຍ, ການປະກອບເອກະສານທີ່ຕິດພັນ ແລະ ວຽກງານຈັດຊື້ຈັດຈ້າງ, ຂໍ້ຄົງຄ້າງທີ່ເຮັດໃຫ້ບໍ່ເຂົ້າໃຈແກ້ໄຂ, ຂອດຂັ້ນການສ້າງແຜນ ແລະ ການເບີກຈ່າຍການຈັດຊື້ຈັດຈ້າງໃຫ້ສອດຄ່ອງກັບວຽກງານທັນສະໄໝ.